ະບາຍດີ ມື້ນີ້ວັນທີ 10 ເດືອນ 8 2025 ເນາະ ສີດຢາກັນເຊື້ອລາເນາະ ຂອງຢາງພາລາໄດ້ 2 ປີ ແລ້ວກະມີປູກໃໝ່ປີນີ້ແດ່ ປູກປີ 2023 ພໍດີໄດ້ 2 ປີ. ຖ້າເບິ່ງວ່າພາຍຫຼັງສີດມັນຊິເປັນຈັ່ງໃດເນາະ. ອັນນີ້ແມ່ນຕາໜ່າງກັນໄກ່ອອກນອກເນາະ ຢາງພາລາພັນ 600 ແນວພັນ 600 ເນາະ ຈຳນວນພັນກວ່າໆນີ້ແຫຼະ. ນັ້ນກະຄອກໄກ່ເນາະ ຢູ່ສູງໆ ໂຮງງານຊີມັງລ້ານຊ້າງເນາະ ຢູ່ເມືອງຄູນຄຳ ແຂວງຄຳມ່ວນ ບ້ານພູເມືອງແໜງເນາະ. ເອົາ ປີ 2025 ໄດ້ສ່ຳນີ້ແຫຼະ ຕິດຕາມປີຕໍ່ໄປເນາະ ຊິໃຫຍ່ສ່ຳໃດ.